ສະບາຍດີ. ພີ່ສາວສາວ ດີໃຈນຳເພິ່ນເນາະ. ເຄີຍຊ້ຳຂຶ້ນເຮືອນໃໝ່ໄດ້ບາດນີ້. ຮະ ເອົາ ຄຸນຊາຍແມັກເຮີ້ຍ. ພາຍຜ້າຫົ່ມໃຫຍ່. ເອົາ ແຫ່ ແຫ່ ແຫ່ນະແມ່ ໝໍແຫ່ນະ ແຫ່ນະແມ່. ຕຳມັນ ນັ້ນເນາະ ໄດ້ຈັ່ງໄດ້ນັ້ນ. ແມ່ນ ຂຶ້ນເຮືອນໃໝ່ເດ້. ທຳກໍດີ ພາບທີ່ວ່າປະທັບໃຈເນາະ. ແມ່ນແລ້ວ. ດີໃຈ. ໂທ້ ບາດນີ້ ເອົ້າ ມັນໃໝ່ໂພດ ຊິກ້າປູນອນຢູ່ບໍ່ບາດນີ້? ປັນນ້ອງຫັ້ນນະ. ຮະ ຍິ້ມແລ້ວບາດນີ້ ຢືກອດເອົາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງ ເປີດພາບຂຶ້ນກໍຕອນນີ້ກໍບ່າວຄຳຫຼ້າມາແລ້ວ ພີ່ນ້ອງ. ເຮົາກໍຊິໄດ້ມອບເຄື່ອງຊ່ວຍເຫຼືອເບື້ອງຕົ້ນລະ ຊິຊື້ເຂົ້າມາເນາະ ຢູ່ເຕັມລົດນະ. ເພິ່ນມາກັບບ່າວພູສິດເນາະ. ໄປ ໄປເບິ່ງໄປ. ບາດອັນ ສົມມຸດວ່າ ນັ້ນເດ້ ໄດ້ດິນໄດ້ດອນເລີຍ ຕ້ອງຮັກສ່ຳກັນປານໃດ ກໍມີແຕ່ບ່າວວຽງຊື້ໃຫ້ ພຸ້ນ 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 ແຕ່ບ່າວວຽງໄດ້ ພຸ້ນ ພຸ້ນ ໄປທາງ ຄືເວົ້າແຫຼະ ທາງທີມງານເຮົານີ້ມານຳກັນເບິດໄດ໋ ຊື້ດິນ. ແມ່ນໆໆ ຮັກ ຮັກສ່ຳກັນເດີ. ໄປໃຫ້ໄປນັ່ງຢູ່ພຸ້ນ. ສະບາຍດີ ບ່າວຄຳຫຼ້າ. ສະບາຍດີ ສະບາຍດີ. ເອົາ ຂີ່ລົດໂດຍທີ່ບໍ່ໄດ້ອັນນັ້ນບໍ່ນີ້? ຜູ້ ຜູ້ນັ່ງຫາກຍາງພຸ້ນ. ສະບາຍດີ ສະບາຍດີ. ເອີຍ ເປັນຈັ່ງໃດ? ຍິ້ມໄດ້ແດ່ບໍ່? ເອີ ເພິ່ນໄດ້ຕິດໄມກັນ. ເອີ ໃຜ ໃຜບໍ່ນອນນະ? ໃຜ ໃຜ ເບິ່ງດູແມ່ນຫຍັງໃນລົດ ໃນທ້າຍລົດນີ້ ລູກເບິ່ງດູ. ບ່ອນນອນ ບ່ອນຄຳຫຼ້າ. ອໍ ສະບາຍດີ ສະບາຍດີ. ເອີຍ ບາດນີ້ ມີຄວາມກະສອບຫຼາຍ. ສະບາຍດີ. ເຄື່ອງໃນໃນນັ້ນ ຊື້ມາເພື່ອໃຫ້ໃສ່ເຄື່ອງເດ້. ຜ້າຫົ່ມກໍມີ ກາດກໍມີ. ຈັດໜັກຈັດເຕັມອີ່ຫຼີ. ເຄື່ອງໃນໃນຊອບນີ້ຈັກຊິເປັນຫຍັງນີ້. ແມ່ທາງໃດອັນນີ້? ແມ່ແຕ່ທາງໃດ? ແມ່ທາງໃດນີ້? ເປັນທັງສອງທ່ານ ເອື້ອຍຈູລີກັບແມ່ກົງວາລີ. ໂອ້ ສອງທ່ານເລີຍ. ໄດ້ນອນບ່ອນນອນໃໝ່ໄດ້ບາດນີ້ ຍິ້ມແລ້ວບາດ. ເອື້ອຍຈູລີນີ້ລາວຕັ້ງຂອງແທ້ ຂອງແທ້. ບໍ່ສົນນຳຫຍັງເດ້ ຊ່ອຍຢ່າງດຽວ ຊ່ອຍຢ່າງດຽວ. ບໍ່ວ່າດອກ ຊິເອົາລົງມາ ບໍ່ໄດ້ຈັ່ງເອົາລົງມາເນາະ. ແມ່ນ. ເມື່ອກີ້ຢາກໄດ້ບໍ່ລູກ? ເຈົ້າຢາກໄດ້ບໍ່? ໂອ້ຍ ຫຼານຂ້ອຍ ເຈົ້າ ເຈົ້າຖ່າຍບ່າວຄຳຫຼ້າ ຂ້ອຍຊິຖ່າຍຊຸມເຈົ້າເດີ. ໄປຊິຂຽນຫົວຂໍ້ວ່າ ເບື້ອງຫຼັງ ແຍ່ແລ້ວ ບ່າວຄຳຫຼ້າໂດນລຸມ. ໂທລະສັບໃຜ? ບໍ່ຈ້ອຍ ເຂົາໄປ ໄປໄໝ? ເອ້ ວ່າບໍ່ມີເນັດຢູ່ນີ້ ຄືໄດ້ບໍ່? ບໍ່ຈ້ອຍ ລາວເນັດແຮງເດ້ບໍ່ຈ້ອຍ. ເນັດແຮງອີ່ຫຼີບໍ່ຈ້ອຍ ຂ້ອຍຊິຂໍເນັດນຳບໍ່ຈ້ອຍບາດ. ຖືວ່າ ສະບາຍດີອີກເທື່ອໜຶ່ງເດີຄຳຫຼ້າເດີ. ສະບາຍດີ. ຈັກຊິແນມເບິ່ງກ້ອງໄດ້ບາດນີ້. ເອົາ ຈະແນມ ເປັນຄົນດັງແລ້ວບາດນີ້ເນາະ. ເງິນ ເອົາມານັ່ງນຳກ່ອນ. ເອົາ ບ່າວຄຳລົງຄລິບວານນີ້ ມາສຳພາດບ່າວໂອລິ ວ່າກົກໝາກເດັດໄມ້ ກົກໄມ້ທາງຫຼັງ ກົກທາງ ຢູ່ໃສ? ຢູ່ ນັ່ງລົງ. ຄືວ່າເຫັນບ່າວຄຳມາ ລາວຢູ່ໃສເດ້? ເບິ່ງແລ້ວ ໄດ້ເລື່ອງຢູ່ບໍ່? ໂດຍ ມາຮອດແຕ່ເຫິງແລ້ວບໍ່? ກິນນີ້ໄດ໋. ສະບາຍດີ. ສັນຍານໄດ້ຢູ່ຫັ້ນນະ. ຢູ່ຝັ່ງດິນໃໝ່ນະ. ມີຫຍັງຊິຂຶ້ນລອງນອນລອງທີ່ນອນໃໝ່ແລ້ວບໍ່ນະ? ເຈັບໃສນີ້? ເອົາ ເຈັບບໍ່? ຢຽບລົດກໍເຈັບບໍ່? ແມ່ນ ໝົດຄົບແລ້ວໄດ໋. ໝົດຄົບແລ້ວໄດ໋. ຄົບໃສນີ້? ເຈັບຊິໄດ໋. ໃຜໂທເຂົ້າໂທລະສັບບໍ່ຈ້ອຍນີ້? ພໍ່ແພດ. ນັ່ງລົງ. ຮັບພໍ່ແພດໄໝ? ນັ່ງຢູ່. ຫຼືວ່າ ເຈັບໃສຈ້າໄໝຊະ? ພຸ້ນລະໄປ ນັ້ນຢູ່ພຸ້ນລະໄປ ນັ້ນຢູ່ພຸ້ນລະໄປໄດ໋. ຄືກັນ ທີ່ເອົາແລ້ວແຫຼະ. ມັນບໍ່ໄດ້ໜັກເນາະ. ໄປ ໄປ ໄປກະຕອບລາວບໍ່? ໄປຕອບລາວພຸ້ນບໍ່? ແມ່ນໆ. ໄປເອົາລະ ຂຶ້ນ ຂຶ້ນເອົາ ເອົາ ເຈົ້າຊິຖືຕົວໃດ? ເອົາຈ້ອຍເດ້ ເຮັດເດີ. ເອົາຈ້ອຍເດ້. ແມ່ນແຫຼະ. ເອົາເສືອແນ່ ເບິ່ງໃຫ້ແນ່ ຢ້ານເດັກໆນ້ອຍໆໄປກູດເພິ່ນ. ອັນນີ້ເອົາຜ້າຫົ່ມໜ້ອຍເນາະ ນີ້ເນາະ. ບໍ່ໄດ້ຢາກຖືໃຫ້ກັນນີ້. ເອີ ຜ້າຫົ່ມ ແມ່ນ ກ້ອງເພິ່ນປານໃດ ຢາກໃຫ້ໝູ່ຖືໃຫ້ເບິ່ງແນ່. ຕ້ອງບໍ່ໄດ້ຖືໃຫ້ກັນ. ບໍ່ຈ້ອຍໄດ໋. ໜັກບໍ່ລູກ? ໄປ ໄປຖືຊ່ອຍກັນ ໄປ ໄປຖືຊ່ອຍກັນ. ໄປ ໄປ ທີ່ນອນບໍ່? ມາ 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 ຊິຖືກ້ອງໃຫ້ນີ້ ເບິດເລີຍ ຊິເປັນມືກ້ອງໃຫ້ນີ້ບໍ່? ຍັງເດ້ອັນນີ້ ຖືທີ່ນອນເອົາມາ ເອີ ມີ ມີ ໃຜລະຈັກ ໂອ້ຍ ເພິ່ນປູກຄົນລະບາດ ອ້າວ ມີຂະໜົມອີກ ໃຜມີນ້ຳກິນນະ ນີ້ດິ ນ້ຳນະ ເອົ້າ ບໍ່ ນ້ຳຢູ່ລົດຕູ້ຊິດພຸ້ນເນາະ ໄປ ໄປ ຂ້າງຍ່າງອອກໄປເອົາ ໄປບໍ່ ໄປ ໄປ ສະບາຍດີ ມັນຈັ່ງແຊບບໍ່? ສະບາຍດີແມ່ລູກ ຈົບແມ່ ສະບາຍດີແມ່ ຈົບແມ່ ໂອ້ ໄດ້ຈັດໜັກ ຈັດໜັກ ປ້າ ຈັດໜັກຈັດເຕັມເລີຍບາດນີ້ ຫຼາຍຄົນແລ້ວພີ່ນ້ອງ ນ້ອງຢູທູບເຮົາມາຊ່ອຍເຫຼືອ ແບ່ງກັນແດ່ ເອົາ ໄປມ້ຽນກ່ອນແລ້ວຈຶ່ງ ປ້າ ທາງເບົາໂອລີ ທາງເອື້ອຍຈູລີກັບແມ່ນີ້ ເຈົ້າແມ່ຢູທູບເດ້ ສະບາຍດີ ພີ່ໆ ດີໃຈນຳເພິ່ນເນາະ ເລີຍຊ້ຳຂຶ້ນເຮືອນໃໝ່ເລີຍບາດນີ້ ເອີ ຮະ ເອົາ ຄຸນຊາຍແມັກເຮີ້ຍ ລົງມາເອົາຂະໜົມໄວ້ ບໍ່ ເຈົ້າຫິ້ວຂະໜົມ ແມ່ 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 ແມັກ ຂອງແທ້ ອັນນີ້ຂອງແມັກ ແມັກ ພາຍຜ້າຫົ່ມໃຫຍ່ ເອົາ ແຫ່ ແຫ່ ແຫ່ນະແມ່ ໝໍແຫ່ນະ ແຫ່ນະແມ່ ຕຳມັນ ນັ້ນເນາະ ໄດ້ຈັ່ງໄດ້ນັ້ນ ແມ່ນ ຂຶ້ນເຮືອນໃໝ່ເດ້ ມາພີ່ອ້າຍ ທຳກັນດີ ພາບທີ່ວ່າປະທັບໃຈເນາະ ແມ່ນແລ້ວ ດີໃຈ ລົງມາພີ່ ເຮົາ ໂທ້ ບາດນີ້ ເອົ້າ ມັນໃໝ່ໂພດ ຊິກ້າປູນອນຢູ່ບໍ່ບາດນີ້ ປັນນ້ອງຫັ້ນນະ ຮະ ຍິ້ມແລ້ວບາດນີ້ ຢືກອດເອົາ ເສຍດາຍແລ້ວຂອງໃໝ່ ເອົາລະ ເອົາໄວ້ປັນເອື້ອຍນຳ ເຮັດໄດ້ເອົານະ ຍົກມື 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 ໄວ້ ໂຕຍາ ໂຕຍາກ່ອນ ເອີ ບໍ່ຮູ້ ບໍ່ຮູ້ ເອົາໂລດ ດີຫຼາຍ ເອົາໄປຈະກືຍ ມາຍັງນະ ແກງກ້ອງເບົາລີຖິ້ມບາດນີ້ ເອົາແລ້ວ ບໍ່ແມ່ນ ແທ້ ກ້ອງຂ້ອຍ ກ້ອງ ຂ້ອຍ ກ້ອງເຈົ້າເອງບໍ່? ໂອ້ຍ ວ່ານີ້ຊັກເຄື່ອງບໍ່ມີແພັບ ບໍ່ໄດ້ ຊິຈົກເຄື່ອງອະໄລອອກມາ ກໍເບິ່ງຢູ່ເດີ ຮະ ເຄື່ອງອະໄລ ບໍ່ ທຳລົດ ເຄື່ອງອະໄລ ທຳແປງລົດບາດນີ້ ມີຫຍັງແດ່ນະ? ເອີ ມີໝອນ ເອົາ ສີ່ລູກເລີຍເພື່ອ ຄັກແນ່ດີ ສີ່ໜ່ວຍ ສີ່ໜ່ວຍ ແຕ່ເກົ່າໝອນເພິ່ນນະ ເພິ່ນເອົາເສື້ອເພິ່ນໄດ້ໝູນນະ ເສື້ອໃນເຟືອງແຖວນີ້ແຫຼະລະວ່າ ຕົກມາໝູນລະວ່າ ໂດຍ ເອົາແພມາໃຫ້ນຸ່ງອາບນ້ຳພ້ອມ ແພອີກ ຂອງໄທແພນະ ໂດຍ ມາຈາກໄທແລນ ເອີ ເອົາ ມີຫຍັງອີກບາດນີ້? ເອົາມຸ້ງກ່ອນເນາະ ມຸ້ງກ່ອນ ອໍ ນີ້ ກາງກອງເຟືອງເລີຍ ວ້າ ຜືນໃຫຍ່ເພິ່ນບໍ່? ມັນຜືນໃຫຍ່ເດ້ ກາງເປັນກາງຂ້າງເຟືອງເລີຍ ແບບນີ້ຊະ ເອົາໃຈບ່າວຈ້ອຍ ໂອ້ ເອົາໄວ້ໃຫ້ນອນເວລາຖ່າຍຄລິບ ແມ່ນ ເພື່ອບ່າວຈ້ອຍເມື່ອຍ ອັນນີ້ໃຫ້ໃຜອັນນີ້ນະ? ໃຫ້ຄົນນ້ອຍ ອໍ ບໍ່ ເພາະວ່າ ນຶກວ່າໃຫ້ບ່າວຈ້ອຍ ກຳລັງເຮືອນແຖວເທິງ ມີແຕ່ແບບນີ້ນະ ນຶກວ່າໃຫ້ບ່າວຈ້ອຍບໍ່? ໂອ້ ພໍດີເດ້ ກົກງິ້ວກັບກົກມ່ວງນະ ເໝາະເຈາະເລີຍ ນີ້ ອັນນີ້ຄືການຊ່ວຍເຫຼືອເບື້ອງຕົ້ນ ແບບສົມມຸດວ່າລາວໄປໄດ້ດິນໃໝ່ລະ ທີມງານເຮົາກໍຈັດການໃຫ້ລາວເດ້ ຈາກເອື້ອຍຈູລີ ຈາກເອື້ອຍຈູລີກັບແມ່ກົງວາລີ ແມ່ກົງວາລີ ຕ້ອງໄດ້ອັນນັ້ນແຫຼະເນາະ ສອງເລີຍ ໂອ້ ຂ້ອຍເຮັດ ສອງໃບພຸ້ນ ເພາະສົມມຸດວ່າໄດ້ທີ່ດິນໃໝ່ແລ້ວກະເຮົາເຮັດກະຕ໊ອບໄປຫຍັງໃຫ້ເດ້ ເປັນບ່ອນທີ່ພັກ ເຊົາ ສອງເລີຍ ໂຍ່ ແລ້ວກະຖົງນີ້ ປັນຂ້ອຍນະກວ່າອັນໜຶ່ງເນາະ ໂດຍ ສອງກໍໄດ້ ດີໃຈໄວ້ ໂດຍ ໃຫ້ແລ້ວບໍ່ຈັກ ຊິໃຫ້ແລ້ວ ໄປເບິ່ງດິນເຊົ້ານີ້ກໍຢາກໃຫ້ແລ້ວ ຂ້ອຍຫາບໄວ້ຄື ໄດ້ຄົບແລ້ວພີ່ນ້ອງ ໄດ້ຄົບແລ້ວ ໄດ້ຄົບແລ້ວ ໃຜຢາກກິນຂະໜົມນີ້ ບ່າວຈ້ອຍ ກິນ ກິນໄດ້ໄໝ? ອ້າວ ຖືວ່າໄດ້ເຄື່ອງຂອງຄົບແລ້ວ ສະບູສະພູໄດ້ແລ້ວ ນັ່ງລົງຈັບດີລະ ນັ່ງລົງຈັບດີ ນັ່ງລົງຈັບດີ ນັ່ງລົງ ມາ ສະບູສະພູໄດ້ແລ້ວບາດນີ້ ມື້ນີ້ລໍ້ຢາງກົກຍາງຕິດໃສ່ປົມຕົວເອງຍັງອອກບໍ່ໄດ້ບາດ ໄຫ້ບາດ ໄດ້ຕັດອອກນະ ຕ້ອງໄດ້ຕັດໄດ້ບາດ ແມ່ນບໍ່ ບ່າວວຽງ? ແມ່ນແລ້ວ ມື້ເຊົ້ານີ້ນັ່ງຢູ່ຕໍ່ຍາງນຳ ນັ່ງຢູ່ລົດໄປລໍ້ໃສ່ຜົມຕົວເອງ ອອກບໍ່ໄດ້ບາດນີ້ ຕັດຜົມໃໝ່ເດີ ຕັດຜົມໃໝ່ເດີ ງາມແດ່ ສະບາຍດີ ສະບາຍດີເນາະ ສະບາຍດີເດີ ຖືວ່າໄດ້ຄົບແລ້ວອ້າຍບາດນີ້ ມູນຄ່ານີ້ ຫຼາຍ ລ້ານ ຫຼາຍແສນ 30 ພັນ ແລ້ວກໍ ຫຼາຍແສນເນາະ ແມ່ນ ເປັນລ້ານອັນນີ້ ລ້ານປາຍ ໂອ້ ຖືວ່າແພງ ຈັກ ຈັກເດືອນຈັກປີແລ້ວບໍ່ໄດ້ນອນ ນອນອັນນີ້ນະ ໄປຖາມຊິຊະ ແຕ່ເຫິງແລ້ວບໍ່ນອນອັນນີ້ນະ ນອນສາດອັນນີ້ນະ? ໂດຍ. ຕັ້ງແຕ່ເອົາລູກມາບໍ່? ໂດຍ. ຖືວ່າ ແລະມີແຕ່ວ່າດຽວມັນກະມີສິ່ງດີໆເຂົ້າມາເນາະ. ອັນນີ້ຄືການຊ່ວຍເຫຼືອເບື້ອງຕົ້ນ. ເບື້ອງຕົ້ນ. ຖ້າສົມມຸດວ່າເຮົາສະໝ່ຳສະເໝີ ເປັນມື້ຕົ້ນ ດີໃຈໄດ້ ລູກລາວກະເລີ່ມຊື່ນແລ້ວບາດເນາະ ເລີ່ມດີໃຈ ເລີ່ມຊື່ນ ເລີ່ມນັ້ນແລ້ວບາດ ຊິຊ່ອຍຫຼາຍຂຶ້ນ. ລຸ້ນທຸກ ທຸກແບບວ່າ ເອີ້ນແບບວ່າທຸກ ບໍ່ແມ່ນວ່າທຸກແບບທຸກຍາກນະ ທຸກລຸ້ນກວາດຂີ້ດິນນອນ ການລາວກວາດຂີ້ດິນນອນອັນນີ້ໄດ໋. ຍາມໄປວຽກຄ່ຳ ຄ່ຳໃສນອນຫັ້ນ ຄ່ຳໃສແລ້ວກະ ກະວ່າມັນນັ້ນກະຫັກໂພດໄມ້ມາ ກວດໂພດໄມ້ປູນອນກັບລູກລາວ ກວາດລູກນອນລາວວ່າ ແຈ້ງຈັ່ງໄປບ່ອນໃໝ່ອີກລາວ. ດີໃຈບໍ່ຄຳຫຼ້າ? ດີໃຈ. ຍັງບໍ່ໄດ້ກິນເຂົ້າບໍ່? ຕື່ນມາຄືສາວກິນຂະໜົມ. ກິນແລ້ວ. ເຄີຍຊິໄດ້ກິນແດ່ລາວວ່າ. ເອົາ ຊັກເສື້ອບາດນີ້ນະ ໃຊ້ແພັບນີ້ເດີ. ຊື້ແພັບມາແລ້ວເນາະ. ເບື້ອງຫຼັງ ເບື້ອງຫຼັງເດີ ອັນນີ້ພີ່ນ້ອງ. ທາງນັ້ນເບື້ອງໜ້າ ທາງນີ້ເບື້ອງຫຼັງ. ຖືວ່າໄດ້ເຄື່ອງຄົບ ມີຜ້າຫົ່ມ ແລ້ວກະໝອນ ແລ້ວກະສາດ ແລ້ວກະບ່ອນຢູ່ບ່ອນນອນ ແມ່ນ ແລ້ວກະມຸ້ງ ມຸ້ງນີ້ຖືວ່າກາງໄດ້ທັງພໍ່ທັງລູກ. ມື້ວານນີ້ເຮົາຖາມວ່າ ກາງແລ້ວໃຫ້ລູກຢູ່ຜູ້ດຽວມັນນ້ອຍ ມຸ້ງ ລາວລະ ບາງເທື່ອລາວກະຊົ້ນເຂົ້າໄປນຳ ເອົາແຂ້ງອອກມາລະ ລາວກະ ປົກໄວ້ບໍ່? ຍຸງກະກິນຄືເກົ່າເນາະ. ໂດຍ ກິນຄືເກົ່າ. ນີ້ຄືຄວາມຮັບຜິດຊອບແພງລູກ ໃຜກິນ ລູກລາວສົມບູນນະ. ສາຍຕາລາວ ແພງໄດ້ ຄົນຢາກຊື້ແສນກວ່າບາດ ລາວ ຄວາມສາເນາະ ແມ່ນ ຄວາມອັນນັ້ນຢູ່ເດ້ ເນາະ ແສນກວ່າບາດພຸ້ນໄດ໋ ຂ້ອຍຢາກຊື້. ເພິ່ນຊື້ຫຍັງ? ຊື້ລູກລາວນະ. ໂອ້ ແມ່ນບໍ່? ເວົ້າໄປທາງແສນ 500 ລ້ານກໍບໍ່ຂາຍແລ້ວວານນີ້. ແລ້ວຕອນມື້ອັນເຂົາຢາກປູກ ເອົາມື້ລາວເອົາມາ 80 ລ້ານ 80 ລ້ານກໍແສນກວ່າເນາະ. ມື້ລາວຊິເອົາລູກລາວມານັ້ນ ແຕ່ວ່າເຂົາເລີຍຖາມວ່າໃຫ້ກູຊະລະ 80 ລ້ານ ແພງຫັ້ນແຫຼະ ບໍ່ແມ່ນວ່ານັ້ນດອກ. ເພິ່ນຢາກຜູກແຂນໄປລ້ຽງເນາະ. ແມ່ນໆ ແຕ່ວ່າລາວກໍຮັກແພງຂອງລາວ ລາວໄປໃສລາວກໍບໍ່ໄດ້ປະ ໄປເຮັດວຽກລາວກໍບໍ່ໄດ້ປະບໍ່. ຖ້າແມ່ນລາວຕັດສິນໃຈອັນຂາຍລູກໃນມື້ນັ້ນ ກໍຖືວ່າຊີວິດລາວກໍຖືວ່າຊິຕົກຫຼາຍເຕີບນີ້ເນາະ. ແຮງຊິໜັກໄປກວ່ານີ້ ເພາະວ່າລູກນີ້ເປັນຕົວນຳໂຊກເດ້ນີ້ ເພິ່ນເກີດມາແລ້ວເນາະ. ກໍເລີຍຍັງນອນຢູ່. ແຕ່ວ່າລາວກະ ເບິ່ງໆ ລາວກະເສຍໃຈຢູ່ ຖ້າລູກລາວມາທຸກ ເອົາມາພີ່ອູ້ນະ ມາພີ່ ລຸງຊິຜູກໃຫ້ ເອົາມາ. ແຕ່ວ່າລາວ ແມ່ນໆ ມາ ມັນບໍ່ມີເຊືອກນີ້ເຮີ້ຍ. ໂອ້ ຜູກໃສ່ເສົານະ ກັບເສົານີ້ ພີ້ນະ ພີ້ ອໍ ກົກມ່ວງກົກງິ້ວນະ. ມັນຊິຜູກໃຫ້ລູກນອນຫັ້ນນະ. ໄປ ມາ. ລູກລາວກໍຊິໄດ້ກັນໂຕເດ້ເນາະ. ສາຍລຸຍ ຕ້ອງຫາເຊືອກ ມາຊິຈັບໃຫ້ ຈານແມັກ. ໄອ້ຄຳຫຼ້ານີ້ ຄວາມຮູ້ສຶກທີ່ບໍ່ເຄີຍມີມາກ່ອນແບບນີ້ ຫຼັງຈາກທີ່ບໍ່ມີໃຜສົນໃຈແລ້ວລະ ບັດສຸດທ້າຍມີ ເອົາ ຖາມບ່າວຄຳຫຼ້າອີກສາກ່ອນ ເວລາພວກອ້າຍໆເຂົາມານີ້ ເຈົ້າຕ້ອງຈື່ຊື່ແຕ່ລະຄົນໄວ້ເດີ. ໂດຍ. ບໍ່ເຮັດໄດ້ ບໍ່ຈື່ຊື່ຈັກຄົນນະ ຂ້ອຍຊິເປັນຜູ້ແນະນຳໃຫ້ເດີ. ໂດຍ. ອັນຜູ້ພາຍຖົງ ເອົາມືຈັບຖົງນີ້ລະ ບ່າວຈ້ອຍ Channel. ໂດຍ. ຜູ້ນີ້ຮະ ນີ້ ບ່າວຈ້ອຍນ້ອຍ ເດີ ບ່າວຈ້ອຍຫາງນ້ອຍບໍ່? ອັນນັ້ນລະ ຜູ້ໜວດຍາວບໍ່ຕັດເທື່ອນັ້ນລະ ບ່າວວຽງໄຊ. ໂດຍ. ລາວຍັງບໍ່ຈັກຂ້ອຍຢູ່ເດ້. ອັນຜູ້ໃສ່ເສື້ອຂາວຈັບໂທລະສັບສອງໜ່ວຍລະ ບ່າວຕູ້ສິດ. ໂດຍ. ເດີ ລະຜູ້ນີ້ແຂວນພະອົງໃຫຍ່ເສື້ອສີຟ້າລະ ບ່າວນົງ. ໂດຍ. ອັນນັ້ນລະຜູ້ຖືຂວດນ້ຳ ບ່າວໂອລິ Channel. ໂດຍ. ບ່າວຄຳອຸທຸມພອນ. ໂດຍ. ເອີ້ນມາໝໍນະ ອັນນັ້ນລະ ຂ້ອຍຜູ້ແນະນຳບາດນີ້ ໃຫ້ບ່າວຈ້ອຍແນະນຳ ບ່າວບອດ Channel. ໂດຍ. ແຕ່ວ່າຍັງເຫຼືອອີກ ບ່າວບອດ ສາຍາໜຶ່ງ ຍັງບໍ່ ແຕ່ວ່າເຮົາເວົ້າບໍ່ໄດ້ ເວົ້າໄດ້ແຕ່ໃນລົດ ເຮົາເວົ້າໄດ້ແຕ່ຢູ່ໃນລົດ. ມາຫຍອກກັນທີມງານນີ້ພີ່ນ້ອງ. ອັນນີ້ມາອີກຜູ້ໜຶ່ງ ໝໍນີ້ລ່າສຸດ ອັນນີ້ຊິແນະນຳເນາະ. ແມ່ນ. ກຳລັງຕາມມາ. ຈື່ໄດ້ຢູ່ບໍ່? ຫຼາຍຄົນ ເຈົ້າຕ້ອງຈື່ເດີ ເຫັນໜ້າ ເບິ່ງອັນ ຮະ ຂຽນໄວ້ໃຫ້ລາວ ເບິ່ງ ຂຽນ ຂໍແນະນຳບາດໜຶ່ງ ອາຈານ. ໄປ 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 ຂໍແນະນຳລາວບາດໜຶ່ງ ເພາະວ່າເຮົາເຫັນມາຫຼາຍແລ້ວ. ໂດຍ ຄືແລກໆນີ້ກະຍັງບໍ່ມີຫຍັງນີ້ ຕາອີ່ຕົນເນາະ. ແມ່ນ. ຕາອີ່ຕົນ ເວົ້າຈ້າເວົ້າໂດຍຕາມຫຼັງຟັງຄວາມ. ໂດຍ. ບາດພໍເຮົາໄດ້ຫຍັງຫຼາຍຂຶ້ນໄປແບບທີ່ເຮົາເຫັນ ທີ່ຄິດຫຼາຍໆເຄສທີ່ຜ່ານມານະມີຫຼາຍ ບາດໄດ້ແລ້ວ ໄດ້ຊ່ອຍເຫຼືອ ໄດ້ຮັບການຊ່ວຍເຫຼືອແລ້ວແຫຼະ ນິໄສປ່ຽນໄປ ວ່າຊີ້ຊະ. ນິໄສການທ່າທາງປ່ຽນໄປ. ໂດຍ. ບໍ່ໃຫ້ເປັນແບບຊັ້ນເດີ. ໂດຍ. ສະເໝີຕົ້ນສະເໝີປາຍ ໃຫ້ຮັກແພງຊ່ຳກັນເບິດ. ອ້າຍແຕ່ລະຄົນນີ້ ໂດຍ ບໍ່ແມ່ນວ່າອ້າຍໂອລິຊື້ມາໃຫ້ແຫຼະ ຢ່າແພງແຕ່ຂ້ອຍຜູ້ດຽວ ແພງແຕ່ຜູ້ດຽວ ຜູ້ນີ້ໃຫ້ຜູ້ນີ້ຖ່າຍຜູ້ດຽວເບິດມື້ ບໍ່ເອົາຫັ້ນນະ ເຫັນບໍ່? ໂດຍ ເວົ້າງ່າຍໆ ຖ້າໃຜເອົາມາໃຫ້ຫຍັງກໍຕ້ອງໃຫ້ສະໝ່ຳສະເໝີ ສະໝ່ຳສະເໝີ ເຖິງວ່າບໍ່ບອດບໍ່ໄດ້ເອົາຫຍັງໃຫ້ກະ ເຮົາກໍເປັນທີມງານດຽວກັນເດ້ ມີຫຍັງກໍປ່ຽນ ທາງຢູທູບເຮົາຊິແບ່ງເວລາກັນເອງດອກ ໂດຍ ຖ້າວ່າໂອລິນັ່ງແຊ່ຜູ້ດຽວກໍຊິມາໂຈມອອກໄປ ບໍ່ໄດ້ ເຮົາຫຼາຍຄົນ ເດີ ໂດຍ ໃຫ້ສະເໝີຕົ້ນສະເໝີປາຍ ໃຫ້ຮັກສານິໄສໃຈຄໍ ຄຸນງາມຄວາມດີ ຄວາມດຸຄວາມໝັ່ນເຮົາໄວ້ ແລະ ໂດຍ ສິ່ງດີໆຊິຕາມມາອີກຫຼາຍ ຫຼາຍຢ່າງເດີ ບໍ່ແມ່ນແຕ່ຊ່ຳນີ້ດອກ ໂດຍ ເນາະ ກະເບິ່ງອະນາຄົດເບິ່ງໄປ ບາດນີ້ເຮົາບອກຊ່ຳນີ້ແຫຼະ ໃຫ້ນ້ອງເພິ່ນເຂົ້າໃຈແຫຼະ ກະແລ້ວແຕ່ໂຕໃດບໍ່ດີບໍ່ເຮັດ ຄືວ່າຫັ້ນແຫຼະເນາະ ຊ່ຳນີ້ໄດ້ຂ້ອຍເພີ່ມເຕີມ ຊ່ຳນັ້ນບໍ່? ແມ່ນ ຂ້ອຍບໍ່ຢາກໃຫ້ອັນນັ້ນ ມີແຕ່ວ່າດຽວ ບໍ່ຢາກເວົ້າຫຼາຍ ດຽວບໍ່ຈື່ບໍ່? ຂອບບຸນຂອບຄຸນເດີ ນີ້ໄດ້ຫຼາຍອັນແລ້ວມື້ນີ້ເດີ ໂດຍ ຢູ່ດີແທ້ ມີແຕ່ວ່າຮັກສົມຮັກສາ ອັນນີ້ກໍຄືການຊ່ວຍເຫຼືອແບບເບື້ອງຕົ້ນ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກ່ອນທີ່ເຈົ້າຈະໄດ້ດິນ ເວລາເຈົ້າໄດ້ດິນນະ ກໍຄືອັນນີ້ນີ້ ໜ້າຈະເອົາໄປກາງ ອັນກາງ ຄັນເຈົ້າຊິຄ້າງກໍຄ້າງອັນໜຶ່ງກ່ອນກໍໄດ້ນີ້ ມັນໃຫຍ່ໄດ໋ ອັນໜຶ່ງກໍໄວ້ຄ້າງຢູ່ດິນໃໝ່ ເພາະວ່າມັນໃຫຍ່ແລ້ວ ມັນ 6 ຄູນ 4 ເກັບໄວ້ເນາະ ອັນໜຶ່ງ ເກັບໄວ້ອັນໜຶ່ງ ສົມມຸດວ່ານະ ເຮົາກະເທີນໄດ້ຊື້ສອງແລ້ວ ໂດຍ ທີແລກວ່າຊິຊື້ສອງ ແລ້ວຊິເອົາມາ ອັນໂຕໜຶ່ງລະເຮັດຮອບ ໂຕໜຶ່ງລະເຮັດອັນນັ້ນທຸກເທື່ອ ແຕ່ວ່າລາວຊິໄດ້ດິນໃໝ່ແລ້ວເນາະ ເຮົາກໍເກັບໄວ້ກ່ອນກໍໄດ້ ໄດ້ດິນໃໝ່ບັດນີ້ ຈະຫາມັກຜູ້ສາວງາມ ນີ້ເພື່ອມາອັນນັ້ນ ແມ່ນ ມາ ບໍ່ເວົ້າເນາະ ກົບເກືອນຄວາມເຫງົາເນາະ ບ່າວຈ້ອຍ ຍັງບໍ່ເວົ້າ ຂ້ອຍນີ້ແຫຼະ ໄມ້ຕັ້ງຂາກ້ອງຢູ່ນີ້ກໍຊື້ຮ້ານດຽວກັນເດ້ເນາະ ເບິ່ງນີ້ແນ່ ສະດຸໃສ່ຫຼາຍ ເອົາເຖາະ ໂດຍ ໄປຄືກັນຫັ້ນແຫຼ້ວ ໃຜກໍໄດ້ ມັນບໍ່ໄດ້ມີສັນຍານ ອອກໄປລົງນອກພຸ້ນແຫຼະ ໄວ ຢູ່ທີ່ມຸຊະ ຢູ່ບ່ອນນັ້ນແຫຼ້ວ ຢູ່ໂຮມຂາມ ໂຮມຂາມໝ່ອງໃດນະ ຫວ່າງເຂົາເຮັດເຮືອນໃໝ່ນະ ນີ້ໄຮ່ນານະ ໂຮມຂາມທີ່ໄຮ່ນານີ້ ໝ່ອງເຈົ້າຊີ້ ຫວ່າງເຂົາຈອດ ລະຫວ່າງ ເອົ້າ ມື້ນີ້ພີ່ນ້ອງເນາະ ກະບ່າວລິຈະຊິຖືໂອກາດພາອ້າຍທາງຄຳຫຼ້າເພິ່ນ ໄດ້ຂອບບຸນຂອບຄຸນທາງແມ່ກົງວາລີກັບເອື້ອຍຈູລີ ທີ່ເພິ່ນໄດ້ຊື້ເຄື່ອງຊື້ຂອງໃຫ້ໃນຕອນນີ້ເນາະ ພີ່ນ້ອງເນາະ ກະຂໍຂອບບຸນຂອບຄຸນທັງສອງທ່ານ ເອົາ ຍົກມືຂຶ້ນເດີອ້າຍເດີ ຈັ່ງໃດກໍຂອບບຸນຂອບຄຸນ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂອ້ຍ ສາ ທຸ ສາທຸ ຈະໄດ້ທຳງານຕະຫຼອດປອດໄພ ຄັນລາວຂອບຄຸນຄັກເນາະ ຈາກໃຈເດ້ນີ້ ຟັງຄຳເວົ້າ ດີໃຈຢູ່ບໍ່ດຽວນີ້ ຖາມຕົງໆ ດີໃຈ ເປັນໃດ ອັນເພິ່ນພາໄປເບິ່ງດິນນະ ກີ້ນີ້ນະ ເພິ່ນວ່າຄົບແລ້ວບໍ່ເງິນ? ຄົບແລ້ວເພິ່ນວ່າ ອໍ ຊື້ແລ້ວ ໂດຍ ມື້ໃດແລ້ວ? ດຽວບ່າວ ຈັກຖ້າອັນນັ້ນ ອ້າຍນັ້ນຂຶ້ນມາ ບ່າວແຊນນະບໍ່? ໂດຍ ມີແຕ່ວ່າເກັບເງິນໄວ້ກ່ອນແຕ່ລະຄົນຫັ້ນນະ ໂດຍ ຄືນີ້ ອ້າຍຊິບອກວ່ານີ້ເດີ ຄືອ້າຍຕຸສິດລາວເວົ້າຫັ້ນນະ ຄືຊຸມອ້າຍນີ້ ນີ້ ໜຶ່ງ ສອງ ສາມ ສີ່ ນີ້ບໍ່ມີເງິນຊື້ດິນເດ້ນີ້ ໂດຍ ແຕ່ວ່າຊຸມອ້າຍມາກໍຕ້ອງໃຫ້ຊຸມອ້າຍຖ່າຍຄືກັນ ໂດຍ ຕ້ອງຢ້ຳໄວ້ອີກວ່າຕົວນີ້ ແມ່ນ ຕ້ອງຢ້ຳໄວ້ອີກເດ້ ຫ້ວຍ ຂ້ອຍຖື 10,000 ບາດນີ້ ບໍ່ໃຫ້ຂ້ອຍຖ່າຍບໍ່ໄດ້ເດ້ ບໍ່ ບໍ່ຖື 10,000 ບາດ ເພາະບໍ່ເບິດ 10,000 ບາດແລ້ວບໍ່ໄດ້ ບໍ່ໄດ້ເດ້ ງົບຊື້ດິນຍາມຂ້ອຍ ຂ້ອຍແຈ້ງເລີຍ ມີ 10,000 ບາດ ບ່າວບອດມີ 10,000 ບ່າວວຽງໄຊ 10,000 ເອື້ອຍບຸນ 10,000 ສະບາຍດີເດີ ແລ້ວບ່າວແສນ 20,000 ສະບາຍດີ ໜ້າຈະປະມານນີ້ ບ່າວວຽງໄຊ 10,000 ບາດເນາະ ແມ່ນ ບ່າວແສນ 20,000 ບາດ ເມືອ ພໍ່ແພດເຮົາບໍ່ມີ ຊວນບອກກັບເມືອເດ້ນີ້ ຜູ້ໃດບໍ່ມີງົບນະແມ່ນອັນນັ້ນບໍ່? ບໍ່ໃຫ້ຖ່າຍ ພໍ່ແພດເພິ່ນ ເອີຍ ເອົາ ໄປເນາະ ຖືວ່າເຮົາເຮັດເປັນລະບົບ ທັກທາຍສະບາຍດີເດີ ທາງ ທີມງານ ສະບາຍດີ ໄປອັບຄລິບກ່ອນຂ້ອຍນະ ບໍ່ມີສັນຍານ ຂ້ອຍຊິຈົບ ຈົບຄລິບແລ້ວບໍ່ນະ? ລະຫວ່າງໄປພຸ້ນກັບໄປພີ້ ອັນໃດໃກ້ກວ່າກັນ? ຢ່າຟ້າວຈົບນະ ຢ່າເວົ້ານະ ຄົນດຳນານະ ດິນໃໝ່ແລ້ວນີ້ ດຳນາ ຄົນເຮັດນາເນາະ ອັນນີ້ຖ່າຍຍິງຍາວອີ່ຫຼີນີ້ເນາະ ມີແຕ່ວ່າເຈົ້າໃຫ້ອັນນັ້ນສຳພາດເພິ່ນຕໍ່ເລີຍ ດຽວຂ້ອຍກໍຊິໄດ້ຈົບຄລິບ ເຊົ້າແລ້ວບອດ ມັນຊິເຕັມ ຍັງ ຍັງ ຍັງໄດ໋ ຕາມຕໍ່ ເອົາເລີຍ 17 ກໍໄດ້ 17 ເນາະ ໃຫ້ມັນຮອດໃຫ້ມັນເຖິງແດ່ ເຫັນວ່າກໍໄດ້ ມັນບໍ່ໄກບໍ່ ມີເຮືອນຄົນບໍ່? ນີ້ ມີຫຼັງໜຶ່ງບໍ່? ສອງສາມຫຼັງຕິດກັນ ຢູ່ໄດ້ເນາະ ໂດຍ ແບບວ່າສົມມຸດວ່າໄດ້ດິນໄດ້ດອນຕໍ່ຫຍ້ານີ້ ກະສົມມຸດວ່າທາງທີມງານຜູ້ຫຼັກຜູ້ໃຫຍ່ເພິ່ນຊື້ຕຽງໃຫ້ ແລ້ວກໍຜ້າຕັງ ກັ້ງກ່ອນເນາະ ນອນພໍ ນອນກ່ອນ ກໍບໍ່ແຕກຕ່າງຫຍັງກັບນີ້ດອກ ໂດຍ ວ່າຊັ້ນຊະ ເຈົ້າກໍຢູ່ບໍ່ໄປໄດ້ ຢູ່ ໜຶ້ງເຂົ້າກິນເອງ ໂດຍ ເຮັດຢູ່ເຮັດກິນກິນເອງ ໂດຍ ເພາະວ່າຖ້າທາງທີມງານເຮົາໄດ້ເຂົ້າມາຖ່າຍແລ້ວ ຊຸມເຮົາຊິມັກມາຖ່າຍຢ້ຳໆ ເພື່ອຜູ້ຫຼັກຜູ້ໃຫຍ່ ຜູ້ເພິ່ນບໍ່ທັນເຫັນ ເພິ່ນກໍເຫັນເຮົາຖ່າຍດູ. ແມ່ນແຫຼະ. ຄັນເຮົາຖ່າຍມື້ໜຶ່ງແລ້ວເຮົາບໍ່ມາເລີຍນີ້ ມັນເພິ່ນບໍ່ເຫັນໄດ໋. ຂ້ອຍຊິ ມອງບໍ່ເຫັນ. ແຈ້ງຂ່າວດີບ່າວຄຳຫຼ້າອີກເລື່ອງໜຶ່ງເລີຍ ເປັນໄດມື້ນີ້? ຮະ? ມາຖ່າຍຊ້ອນແລ້ວຈັກບໍ່? ເອົາບ່ອນນີ້ເປັນຫຍັງ? ບໍ່ ມັນຊິຈົບຄລິບລະ ເອົາເປັນ EP ຕໍ່ໄປຊະ. ບໍ່ກ່ຽວກັບເລື່ອງຊື້ດິນໄດ໋ໂຕນີ້. ເອົາແລ້ວ ເອົາແລ້ວ ຂ້ອຍຮູ້ແລ້ວຊັ້ນ. ຮະ? ຂ້ອຍຮູ້ແລ້ວ. ເອົາແລ້ວ ບ່າວຈ້ອຍຄືຮູ້. ຂ້ອຍເດົາ. ຮະ? ມາແຈ້ງເລີຍ. ບໍ່ແລ້ວ. ເອົາ ຖືວ່າຫຼາຍຂ່າວດີເຂົ້າມາລົວໆແລ້ວພີ່ນ້ອງເນາະ ແຕ່ວ່າເຮົາຕ້ອງທຳຕົວ ເວົ້າເພື່ອໃຫ້ລາວດີໃຈ ຂ້ອຍກໍບໍ່ທັນໄດ້ມີຫຍັງມາແຈ້ງດອກ ຕໍ່ໄປ ເນາະ ບ່າວຄຳ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວລີຊິໄດ້ອອກຈາກກ້ອງກ່ອນເດີບັດນີ້. ໂຢ ໃຜກໍຄືກັນນະ. ບ່າວລີຊ່ຳເປັນນາຍົກເລີຍດຽວນີ້ ຫຼືຊ່ຳເປັນຜູ້ຕ້ອງຫາ. ເອົາ ໂອເຄ ສະບາຍດີ ພີ່ນ້ອງ ສະບາຍດີນະ ສະບາຍດີອ້າຍຄຳຫຼ້າ ສະບາຍດີ. ໂດຍ ສົ່ງເລື່ອຍມາອີກ ອ້າຍຫຼືນ້ອງເຈົ້າກັບລາວນະ? ເອີ ເຮົາ ເຈົ້າ. ອໍ ພໍ່ແພດນີ້ ພີ່ນ້ອງເນາະ ຫຼານລາວເດ້ພໍ່ແພດນີ້. ຂອບບຸນຂອບຄຸນ ຍັງວ່າແທ້ ແມ່ນບໍ່? ຢູ່ອາຍຸນຳຫຼັງລາວ. ໂອ້ ຂ້ອຍຍັງບໍ່ທັນໄດ້ຖາມອາຍຸຊ່ຳໃດ. ຖາມຄືບໍ່ແມ່ນ ແມ່ນບໍ່? ຢ່າໄປຖາມ ພີ່ນ້ອງເອີຍ ເນາະ. ແມ່ນ ເວົ້າຄຳລະ. ຮະ ຂ້ອຍຂໍອະນຸຍາດເອົາໄມຂ້ອຍກ່ອນ. ເນາະ ຈັດໜັກຈັດເຕັມອີ່ຫຼີ. ໄມຂ້ອຍມີສາມອັນ. ຫຼາຍແທ້ນະ. ປັນນີ້ເປັນຫຍັງນະ? ມັນບໍ່ໄດ້ແລ້ວ ຫົວດູດ ບໍ່ໄດ້ບໍ່? ມັນດຽວບໍ່ໄດ້ ບໍ່ໄດ້. ນີ້ຫວາ ຫາສຳພາດລາວເລີຍ. ຍັງໄມບ່າວຈ້ອຍ. ເຈົ້າຈື່ໃຜແດ່ລະ ຂ້ອຍບອກຫັ້ນນະ. ເຈົ້າຈື່ຊື່ໃຜແດ່ລະ ລອງຊີ້ໃສ່ເບິ່ງເດີ. ຈື່ແລ້ວບໍ່ຈ້ອຍ? ໂອ້ ຈັກເປັນຫຍັງ ໄດ້ຍິນມາໝົດເວົ້າກີ້ນະ ຂ້ອຍຊິຈື່. ເອີ ຕັ້ງລາວຈື່ຢູ່ແລ້ວ. ເອົາ ຖາມເບິ່ງ ຖາມຄືນກ່ອນ. ໄດ້ຍິນ ໄດ້ຍິນ. ຂ້ອຍບອກເບິດແລ້ວ. ຢາກລືມຊື່ຫຼາຍ. ລືມເບິດລະ. ຂ້ອຍໄດ້ຊັ້ນນະ ມັນແບບວ່າຕ້ອງ ລືມລະ ປຶ້ມຂຽນຊື່ ບັດບ່າວຈ້ອຍພັດບໍ່ລືມ. ບໍ່ລືມໃດບ່າວຈ້ອຍ. ບໍ່ລືມ. ເບິ່ງຂ້ອຍ ບໍ່ມີຜູ້ລືມເລີຍເນາະ. ໃຜຊິລືມບ່າວຈ້ອຍເນາະ. ເຂົ້າມາກ່ອນ ຂໍນາທີ. ຊື່ງ່າຍບໍ່ບ່າວຈ້ອຍ? ໂອເຄ ຄລິບນີ້ກໍຈົບຄລິບສ່ຳນີ້ລະ ດີໃຈນຳເພິ່ນ ຈ້ອຍກັບອ້ວນຊັ້ນ.